ລົດບໍ່ມີນ້ຳມັນ ອັນທີ່ເຮົານັດກັນ ຢ່າວ່າຈັ່ງຊີ້ຈັ່ງຊັ້ນ ອ້າຍຂໍໂທດຫຼາຍໆ. ລົດບໍ່ມີນ້ຳມັນ ອ້າຍຫາເງິນບໍ່ທັນ ຄັນຊິຂໍອີ່ແມ່ກະຢ້ານຕັ້ງແຕ່ລາວຮ້າຍ. ສະບາຍດີອ້າຍ. ມື້ນີ້ເຮົາຂໍອະນຸຍາດຖ່າຍຣີວິວການເຮັດເຮືອຂອງເຈົ້າເດີ. ໄດ້ ບໍ່ເປັນຫຍັງ. ເອົາ ດຽວເຮົາໄປຕິດຕາມ ແລ້ວກະເບິ່ງນຳກັນເນາະ ວິທີເພິ່ນຕິດເຮືອເນາະ ເພິ່ນຊິເຮັດແນວໃດເນາະ ເຮົາໄປເບິ່ງນຳກັນເນາະ ລຸຍ. ໃນຄລິບນີ້ເນາະ ດຽວເຮົາຊິມາ ພາມາເບິ່ງອັນນ່າ ວິທີຕໍ່ເຮືອເຫຼັກເນາະ. ເຮືອເຫຼັກບ້ານເຮົາຊິບໍ່ຄືເຮືອເຫຼັກທາງອື່ນເນາະ ເພາະວ່າໃຊ້ໃນສາຍນ້ຳຂອງ. ອັນນີ້ເພິ່ນກຳລັງຂຶ້ນໂຄງນະ ເພິ່ນກຳລັງເອົາເຫຼັກແຜ່ນ ແຕ່ລະແຜ່ນເນາະ ມາຕໍ່ໃສ່ກັນ ໃຫ້ມັນໄດ້ຄວາມຍາວຕາມທີ່ຕ້ອງການ. ຈັກແຜ່ນ? ສີ່ແຜ່ນ. ສີ່ແຜ່ນນີ້ຈັກແມັດນີ້ນາຍຊ່າງ? 9 ແມັດ. 9 ແມັດ 70 ວ່າທັງເບິດ. ແມ່ນບໍ່? ແມ່ນແລ້ວເນາະ. ມັນແຜ່ນໜຶ່ງມັນນັ້ນກາຍເດ້ 2 ແມັດ 4 2 ແມັດ 4 ສີ່ແຜ່ນກະ 4 4 16 ປະມານນີ້ລະ ໄດ້ ຕົກຢູ່ໄອ້ 9 ແມັດ 70 ນະ. ສີ່ແຜ່ນນະ. ດຽວເພິ່ນຕໍ່ ເພິ່ນຕໍ່ກັນນັ້ນແລ້ວ ແລ້ວເພິ່ນກະຊິຂຶ້ນໂຄງ ແລ້ວກະຊິຕັດເນາະ ຂຶ້ນໂຄງ ກະຊິ ຕະກີ້ແຍກເປັນແຜ່ນແມ່ນບໍ່ຊ່າງ? ອັນນີ້ໜ້າແມ່ຊ່າງໃຫຍ່ເພິ່ນ ໂປ້ເດ້ ໂປ້ແທ້. ອັນນີ້ນາຍຊ່າງໃຫຍ່ເດີ. ເອົາເນາະ ດຽວເຮົາຈະມາເບິ່ງໄລຍະຕໍ່ໄປເນາະ. ດຽວເພິ່ນຕໍ່ ເພິ່ນຕັດແລ້ວ ເຮົາຈະມາເບິ່ງຕໍ່. ແລ້ວຫຼັງຈາກທີ່ເພິ່ນຕໍ່ເປັນແຜ່ນດຽວກັນແລ້ວນະ ເພິ່ນກໍຊິມາປາດແບ່ງເປັນສາມແຜ່ນ. ແບ່ງເປັນສາມແຜ່ນ ອັນນີ້ຄືທັງຫົວ. ຫົວ ອັນນີ້ຄືທາງທ້າຍ ມັນກໍຊິແຍກກັນ ມັນກໍຊິແຍກກັນອອກຈັ່ງຊີ້ແຫຼະ ແຕ່ວ່າທາງທ້າຍນີ້ມັນຊິໃຫຍ່ກວ່າ ມັນກໍຊິແຍກກັນຈັ່ງຊີ້ເນາະ. ແຍກກັນ ບາດນີ້ລະເພິ່ນກໍຊິຈອດໃສ່ກັນແບບນັ້ນ. ອັນນີ້ຄືທາງທ້າຍ ອັນນີ້ທາງຂ້າງ ຂ້າງ. ອັນນີ້ເຮືອເຫຼັກເນາະ ໄປຕາມຍຸກຕາມສະໄໝ. ເຮືອລຳນີ້ 9 ແມັດປາຍ. ທ້າຍເລີ່ມງໍຂຶ້ນແລ້ວ. ເສັດໄປຂ້າງໜຶ່ງແລ້ວ. ວຸ່ນວາຍກັບຊ່າງເພິ່ນແລ້ວ. ເພື່ອຢາກໃຫ້ພີ່ໃຫ້ນ້ອງໄດ້ເບິ່ງວິທີການໄດ້ຕໍ່ເຮືອເຫຼັກ. ໃກ້ຊິແລ້ວອີກຄັ້ງແລ້ວ. ເນາະ ຖືວ່າເປັນຮູບເປັນຮ່າງແລ້ວເນາະ ເປັນຮູບເປັນຮ່າງເຮືອແລ້ວ. ເພິ່ນກຳລັງແຕ້ມໄວ້ ແຕ້ມເປັນຮູບເປັນຮ່າງໄວ້. ແລ້ວມັນຍັງມີຄົມແຄມ ມີຂັ້ນ ມີອົງປະກອບຫຼາຍໆຢ່າງຢູ່ ເພື່ອຊິເປັນເຮືອ. ກໍບໍ່ງ່າຍ ແລ້ວກໍບໍ່ຍາກສຳລັບຊ່າງ. ເປັນຮູບຮ່າງເຮືອແລ້ວ. ຫຼັງຈາກທີ່ໃສ່ຕູ້ຫົວເນາະ ໃສ່ຕູ້ຫົວ ອັນນີ້ຄືເປັນຕູ້ທ້າຍ ໃສ່ຕູ້ຫົວຕູ້ທ້າຍແລ້ວຮຽບຮ້ອຍ. ເປັນເຮືອແລ້ວເນາະບາດນີ້. ມາລອບນີ້ເປັນເຮືອແລ້ວໄດ໋ ລອບນີ້. ລຳນີ້ທາສີໃຫ້ພ້ອມບໍ່ນີ້? ບໍ່ ບໍ່ໄດ້. ຝົນຕົກເນາະ ແຕ່ຝົນຕົກຊ່າງກໍຍັງບໍ່ເຊົາ. ຄັບ ຫຼັງຈາກທີ່ມາຖ່າຍຕັ້ງແຕ່ຕົ້ນຈົນຈົບເນາະ ໃນຄລິບນີ້ເຮົາກະ ຄັນຜູ້ໃດສົນໃຈກະຢາກໄດ້ເຮືອເນາະ ກະຕິດຕໍ່ພົວພັນໄດ້ທີ່ໃສອ້າຍ? ບ້ານທະນາໄຊ. ຕິດຕໍ່ໄດ້ຢູ່ບ້ານທະນາເນາະ. ມີເບີໂທຕິດຕໍ່ບໍ່? ເບີໂທ 91574. ເອົາໃໝ່ອີກເທື່ອໜຶ່ງ ບາງຢ່າໄດ້ລົດແລ່ນໄກ. ເບີໂທຕິດຕໍ່ກໍ 9157401 ເນາະ ຕິດຕໍ່ໄດ້. ໂອເຄເນາະ ດຽວເຮົາຊິຂຶ້ນອັນນ່າເບີໂທໄວ້ທາງລຸ່ມນີ້ໃຫ້ເລີຍເດີເນາະ. ຜູ້ໃດຢາກໄດ້ສົນໃຈຈັ່ງໃດກໍໄດ້ເນາະ. ລາຄານີ້ລົມກັນໄດ້ເນາະ. ເຈົ້າ ລາຄາເປັນກັນເອງເລີຍ. ເຈົ້າ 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 ໂອເຄ. ເອົາ ສຳລັບຄລິບນີ້ກໍຈົບເນາະ ການຖ່າຍຣີວິວເຮືອເນາະ. ຜູ້ໃດສົນໃຈກໍດຽວຕິດຕໍ່ເພິ່ນເນາະ. ເອົາ ຜູ້ໃດມັກຄລິບນີ້ກໍກົດໄລກົດແຊນະ ກົດຖືກໃຈເນາະ ກົດຕິດຕາມໄປເລື້ອຍໆນະ ເພື່ອຖ້າບໍ່ຢາກພາດຄລິບຕໍ່ໆໄປນະ. ບາຍບາຍ.